າບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກະໄປໝູ່ບ້ານ ບ້ານບໍ່ບິງ ກໍຄືບ້ານຂອງອາເຕື້ອຍ. ອາເຕື້ອຍນີ້ເພິ່ນໄປມື້ວານນີ້ແລ້ວເນາະ ເພິ່ນໄປຫຼິ້ນຢູ່ເຮືອນແມ່ເນາະ. ມື້ນີ້ກະເຂົາເຈົ້າຫຼິ້ນສົງການຫັ້ນແຫຼະເນາະ ເຂົາໂທມາບອກໃຫ້ຂ້ອຍມາຫຼິ້ນນຳເນາະ ແລ້ວກະມາຮັບອາເຕື້ອຍມາອີກມື້ອື່ນເນາະ. ມື້ນີ້ເຮົາຕ້ອງໄປຫຼິ້ນຢູ່ຫັ້ນ ແລ້ວກະນອນຄືນໜຶ່ງຢູ່ຫັ້ນ ໄປຮັບອາເຕື້ອຍມາເລີຍມື້ອື່ນ. ແຕ່ວ່ານ້ອງແຍກະມານຳ ນ້ອງແຍກະວ່າຢາກໄປຫຼິ້ນເນາະ ກະເອົານ້ອງແຍໄປນຳເລີຍ. ແລ້ວຂາກັບມື້ອື່ນນີ້ເຮົາຕ້ອງກັບໄປສາມຄົນເລີຍເນາະ. ຄັນກັບຫຼັກສາມບໍ່ໄດ້ກະຊິກັບສົ່ງຄົນດຽວກ່ອນ ແລ້ວຈຶ່ງກັບມາເອົາອີກເນາະ. ແຕ່ວ່າກະເປືອງນ້ຳມັນຢູ່ໃດ໋ ຄັນເຮັດແບບນັ້ນ. ແພງນ້ຳມັນກະຊ່ວງນີ້ນີ້ບໍ່ຢາກເວົ້າເລີຍ ລາຄານີ້ແພງ. ສຳລັບຢູ່ບ້ານເຮົານີ້ ນ້ຳມັນລິດໜຶ່ງນີ້ 70,000 ກີບເນາະ 70,000 ກີບ. ຢູ່ເມືອງນີ້ແມ່ນ 50 ເນາະ ຢູ່ເມືອງກະລຶມ ລິດໜຶ່ງຕໍ່ 50 ແຕ່ວ່າຢູ່ນີ້ນີ້ 70 80 ອີງຕາມບຸກຄົນເນາະ. ເພາະວ່າເຂົາໄດ້ມານ້ຳມັນກໍບໍ່ແມ່ນຂອງງ່າຍເນາະ ຍາກຄືກັນເນາະ. ການເດີນທາງໄປມາຂອງພວກເຮົາກະຄ່ອນຂ້າງສະບາຍຢູ່ ທາງໃໝ່ເນາະ ຈາກນີ້ໄປຮອດແຍກເສັ້ນທາງຫຼວງເນາະ. ແຕ່ວ່າຮອດທາງຫຼວງຫັ້ນກະບໍ່ໄດ້ງ່າຍຄືເສັ້ນທາງໃໝ່ນີ້ເດ້. ເສັ້ນທາງຫຼວງນີ້ມັນເປັນເສັ້ນທາງແບບວ່າມັນມີຫີນຫຼາຍເນາະ ຫີນອອກມາ ເພາະວ່າລົດໃຫຍ່ນີ້ແລ່ນທ່ຽວຕະຫຼອດ. ເສັ້ນທາງເຂົ້າບ້ານເຮົານີ້ງາມແລ້ວ ຕອນນີ້ນີ້ສະບາຍເນາະ ແຕ່ວ່າມັນມີຝຸ່ນນະທຸກຄົນເອີຍ ມີຝຸ່ນ. ໂອເຄ ມີແຕ່ເຮົາຂີ່ລົດໄປເລີຍເນາະ ໄປຊົມໄປເບິ່ງບັນຍາກາດໃນບ້ານໃນເຮືອນຂອງແມ່ອາເຕື້ອຍ ຫຼືວ່າອ້າຍຂອງເພິ່ນເນາະ ກໍຄືຖືກລຸງເຮົາເອີ້ນເນາະ ອ້າຍຂອງເພິ່ນເນາະ. ແຕ່ກ່ອນຫັ້ນ ຊ່ວງຂ້ອຍຍັງບໍ່ທັນເອົາອາເຕື້ອຍນີ້ ຂ້ອຍເອີ້ນອ້າຍເນາະ ອ້າຍໃຫ້ລຸງຫັ້ນເນາະ ຂ້ອຍເອີ້ນ ແລ້ວກໍອາເຕື້ອຍນີ້ຖືກເອື້ອຍເນາະ. ແຕ່ວ່າຕອນນີ້ນີ້ອາເຕື້ອຍນີ້ມາເປັນເມຍເຮົາເນາະ ກໍເລີຍບໍ່ໄດ້ເອີ້ນເອື້ອຍອີກ. ເອົາເກີບອັນນີ້ໄປຝາກເລີຍ ເກີບທີ່ເຮົາໃສ່ບໍ່ຖືກເນາະ ໃສ່ບໍ່ຖືກໄປຝາກໃຫ້ອັນນັ້ນ ລູກຂອງລຸງຫັ້ນເພິ່ນໃສ່ ເກີບສອງຄູ່. ເກີບທີ່ FC ຈາກຝັ່ງໄທແຫຼະ ເພິ່ນຝາກມາໃຫ້. ອັນນີ້ຄູ່ໜຶ່ງທີ່ນ້ອງແຍກໃສ່ ແຕ່ວ່ານ້ອງແຍກໃສ່ອັນນີ້ກະຄັບຄືກັນ ເບີສ່ຳກັນກັບໂຕນີ້ ເບີ 35. ແລ້ວຂອງຂ້ອຍນີ້ກະໃສ່ເກີບຄູ່ເກົ່ານີ້ແຫຼະ ຄູ່ເກົ່າ. ໂຕນີ້ນີ້ມັນຍາວເກີນອີກ ຂ້ອຍໃສ່ກໍບໍ່ຖືກ ແລ້ວໂຕນີ້ນີ້ມັນສັ້ນເກີນອີກ. ອັນນີ້ນີ້ເບີ 38 ເນາະ ປົກກະຕິຂ້ອຍໃສ່ 37 ແຕ່ວ່າອັນນີ້ 38 ນີ້ມັນຍາວ. ແລ້ວເກີບອັນນີ້ກໍ 38 ເນາະ ແຕ່ວ່າໂຕນີ້ນີ້ມັນສັ້ນເນາະ ມັນຖືກກັບຕີນຂ້ອຍ. 38 ອັນນີ້ນີ້ ລຸ້ນນີ້ມັນຍາວເນາະ ມັນບໍ່ຖືກ. ເຕີມນ້ຳມັນລົດກະລິດໜຶ່ງ ເຮົາເຕີມເນາະ ໜ້າຈະພໍດີຮອດກັບໄປນະ. ອັນນີ້ກໍມາຮອດທາງຫຼວງແລ້ວ ເຮົາຂີ່ຂຶ້ນເທິງເນາະ ທາງເຂົ້າບ້ານອາເຕື້ອຍ. ທາງອັນນີ້ນີ້ຄ່ອນຂ້າງຍາກເນາະ ມີຫີນຫຼາຍ. ເນາະ ອນນີ້ນີ້ແມ່ນເຮົາບໍ່ໄດ້ໄວ້ລົດຟາກນີ້ແລ້ວ ເພາະວ່າມີຂົວແລ້ວ. ແຕ່ກ່ອນຖ້າວ່າເຮົາເຂົ້າບ້ານບົວບິງນີ້ ເຮົາຕ້ອງຈອດໄວ້ລົດຢູ່ນີ້ ໄປເບິ່ງຂົວທີ່ເຂົາເຈົ້າເຮັດໃໝ່ຢູ່ເທິງ. ອັນນີ້ສະບາຍແລ້ວ ເຮົາເອົາລົດເຂົ້າຮອດບ້ານເລີຍ. ໂອ້ ງາມດີອີ່ຫຼີຂົວ. ມາໃສ່ ນີ້ແຫຼະ ຜົມດາກ ຜົມດາກ ຜົມດາກ. Aku ewa tama ka. Kami bo. Karo kai bo. Jilu kawe. Jilu. Alai, ya jilu. Kan yu picha jam tiri. Pida du boy tama je cha. Kưng ning jai cha ning. ຜ່ານໄປ 20 ປາຍນາທີເນາະ ແມ່ນແຕ່ເຮົາຊິນັ່ງກິນເຂົ້າ ເພາະວ່າເຂົາເຈົ້າແຕ່ງພາເຂົ້າຮຽບຮ້ອຍ. ເຂົ້າໄຮ່ນີ້ແຫຼະ ນີ້ ມີແຈ່ວ ແລ້ວກໍຕົ້ມໄກ່ ປີ້ງຊີ້ນ ນ້ຳເມີຍ ລວກຜັກ. ຕອນນີ້ພວກເຮົາກໍມານັ່ງຮ່ວມພານຳກັນສາມຄົນ ເພາະວ່າປົກກະຕິແຂກທີ່ເຂົ້າມາໃນບ້ານໃນເຮືອນຂອງຊົນເຜົ່າກະຕູເຮົານີ້ ເຂົາເຈົ້າຈະລ້ຽງແຕ່ແຂກກິນ ສ່ວນເຈົ້າຂອງເຮືອນນີ້ແມ່ນກິນຢູ່ເຮືອນຄົວຫັ້ນແຫຼະ ຄືກັນກັບຢູ່ເຮືອນເຮົາ. ເອົາ ມາ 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 ທຸກຄົນມາກິນເຂົ້າທ່ຽງນຳກັນ. ຍົກຂາໄກ່ ຂາໃຫຍ່ເລີຍ. ເພາະວ່າຊິຫຼິ້ນປີໃໝ່ຢູ່ນີ້ ແຕ່ວ່າໄຟດັບມິດງຽບເລີຍ ບໍ່ມີສຽງຕູ້ສຽງຫຍັງ. ຖ້າວ່າໄຟມາຈັກໜ້ອຍນີ້ ອາດຈະເປີດເພງດັງ ເພາະວ່າເພງດັງນີ້ເຮົາກໍບໍ່ໄດ້ຖ່າຍຄລິບ. ໂນໂທລະສັບກູ. ອ້າວ. ຮູ້ຈັກລະ ໂນໂທລະສັບກູແຍ່. ຫຼັງຈາກພວກເຮົາກິນເຂົ້າທ່ຽງແລ້ວ ກະລົງມານັ່ງຢູ່ກະລາງເຮືອນ. ເຮົາຊື້ເບຍກິດໜຶ່ງປະກອບໃຫ້ລຸງເພິ່ນ ເພາະວ່າຂອງຝາກຂອງຕ້ອນກະບໍ່ໄດ້ເອົາມາຈາກບ້ານ ກໍເລີຍຊື້ເບຍກິດໜຶ່ງ. ເອົາ ຊິມອບໃຫ້ລຸງ. ຂອບໃຈ ຂອບໃຈ ຂອບມົກຂອບໃຈ. ມີຫຍັງກະຈະໃຫ້ເສີມຕໍ່ໃຫ້ເລີຍ ປີໃໝ່ລາວມື້ນີ້ມື້ສຸດທ້າຍ. ຢ້ານວ່າບໍ່ມີເງິນແລ້ວ ຄັນມີກະຊິເສີມຕໍ່ໄດ້. ກ່ອນໃຫ້ ບັນຫາ ທາງນ້ອງເຂີຍ ແລະ ນ້ອງສາວ ໃຫ້ຢູ່ດີມີແຮງ ໃຫ້ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ພ້ອມດ້ວຍຄອບຄົວ ອາຍຸໝັ້ນຂວັນຍືນ. ທ້າຍສຸດນີ້ ຂໍໃຫ້ທາງເພິ່ນປີໃໝ່ນີ້ ໃຫ້ຢູ່ດີມີແຮງຕະຫຼອດກາລະນານ. ຂໍຂອບໃຈ. ເອົາ ແກ້ມ ບໍ່ໜ້າຕໍ່ໃສ່ໝໍ້ໄຟເຫຼັກມາເວີຍປະແກນນະ. ນອນນີ້ແມ່ນຢູ່ນີ້ແຫຼະ. ຕອນນີ້ພວກເຮົາສອງຄົນກະເຂົ້າໄປບ່ອນນອນແລ້ວ ແຕ່ຊິນອນພັກຜ່ອນ. ສ່ວນເຮືອນຂ້າງໆ ເຂົາຍັງເປີດເພງຢູ່ ຊິແມ່ນເຂົານັ່ງຊົມແຊວ ກິນເຫຼົ້າກິນເບຍນີ້ແຫຼະ. ສ່ວນນ້ອງແຍກນີ້ບໍ່ໄດ້ນອນຢູ່ນີ້ເນາະ ນ້ອງແຍກໄປນອນຢູ່ເຮືອນຂອງນ້ອງເຍັງເນາະ. ຢູ່ນີ້ມີແຕ່ຂ້ອຍກັບບ່າວເຕື້ອຍນອນ. ໂອເຄ ສຳລັບຄລິບນີ້ກະຊິຈົບລົງຢູ່ນີ້ລະ. ຕ້ອງຂໍຂອບອົກຂອບໃຈ FC ໝົດທຸກຄົນທີ່ສະຫຼະເວລາເຂົ້າມາເບິ່ງມາຊົມຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບຕໍ່ໆໄປ. ຈັ່ງໃດກໍຂໍຂອບໃຈຫຼາຍໆ.